ຮົາກໍເອົາຜັກທີ່ເຮົາລ້າງນີ້ເນາະ ລົງໄປເນາະທຸກຄົນ. ສະບາຍດີເນາະທຸກຄົນ, ພົບກັບໂຈ້ JJB ຄືເກົ່າເນາະ. ມື້ນີ້ທຸກຄົນອາດຊິສົງໄສວ່າເປັນຫຍັງໂຈ້ຄືເປີດຄລິບແບບນີ້ເນາະທຸກຄົນ, ເພາະວ່ານີ້ກະ ໂອ້ຍ 8 ໂມງແລ້ວເນາະ, ຕັດຕໍ່ຄລິບບໍ່ທັນແລ້ວ, ນີ້ກະເມື່ອຍແດ່, ຮຽນການທະຫານມາກະເມື່ອຍແດ່ທຸກຄົນ, ຕາກແດດ. ເລີກມາຫິວເຂົ້າທຸກຄົນ ມື້ນີ້ຫິວເຂົ້າ. ຄືຊິມີຫຍັງກິນຢູ່ເຮືອນຄົວ, ໄປເບິ່ງໄປ, ຖ້າມີຫຍັງກິນກໍພໍໄດ້ເຮັດໄປ, ມີໄຂ່ມີຫຍັງກໍພໍໄດ້ກິນໄປເນາະ. ໄປເບິ່ງນຳໂຈ້ເລີຍວ່າໂຈ້ມື້ນີ້ຊິເຮັດຫຍັງກິນເນາະມື້ນີ້. ໄປເບິ່ງເລີຍ ໄປ ໄປ. ໂອເຄທຸກຄົນ ໄປເບິ່ງໄປ. ຕອນນີ້ກະເບິ່ງເອົາເນາະທຸກຄົນ, 8 ໂມງ 43 ເນາະທຸກຄົນ. ນີ້ກະຕັດຕໍ່ຄລິບທຸກຄົນ, ຕັດຕໍ່ຄລິບຢູ່. ຖ້າຢາກເບິ່ງກະຢ່າລືມກົດໄລ ກົດຕິດຕາມໃຫ້ເຮົາເນາະທຸກຄົນ. ໄປເບິ່ງໄປ ວ່າໃນເຮືອນຄົວມີຫຍັງກິນ. ຈຶບ ຈຶບ ເຮືອນຄົວກະຊິວ່າງໆແບບນີ້ເນາະ. ມື້ນີ້ກະຊິມີຜັກຊູກັບໄຂ່ເນາະ, ໄຂ່ທຸກຄົນ. ມື້ນີ້ໂຈ້ວ່າເຮັດຫຍັງກິນເນາະ? ເຮັດອັນ ຂົ້ວຜັກຊູໃສ່ໄຂ່ບໍ່ທຸກຄົນເນາະ, ມັນງ່າຍດີເນາະ. ຕີນກະເລິກແລ້ວກໍພໍ ບໍ່ຢາກກວນ ຢ້ານສຽງມັນດັງຫ້ອງຂ້າງໆເນາະທຸກຄົນ. ໄປເຮັດກັນເລີຍ ໄປ. ໂອເຄເນາະທຸກຄົນ, ບັດນີ້ເຮົາມາຊອຍຜັກຊູເນາະທຸກຄົນ, ຊອຍຜັກຊູເປັນຕອນນ້ອຍໆເນາະທຸກຄົນເນາະ, ສ່ຳພໍຂົ້ວເນາະທຸກຄົນ. ໄປ ຊອຍຜັກຊູ. ໂອ້ ຫຼາຍເຕີບເລີຍ ກິນເບິດບໍ່ນີ້? ເກືອ ໃສ່ເກືອ. ເພື່ອໃຫ້ລ້າງສິ່ງທີ່ສົກກະປົກເນາະ ແລ້ວກໍສານເຄມີທີ່ມາກັບຜັກເນາະ, ລ້າງພະຍາດແດ່ເນາະທຸກຄົນ. ໄປແຊ່. ກ່ອນອື່ນກໍຕ້ອງເປີດໄຟກ່ອນນະທຸກຄົນ. ເອົາ ໄຟກໍເຫັນໄດ້. ໂອ້ ລືມສຽບໄຟທຸກຄົນ, ສຽບໄຟກ່ອນ. ແຕ່ຊິກໍຍັງວ່າລືມ ຕາຍແລ້ວ. ສຽບເຂົ້າໄປໂພດ. ໃສ່ໝໍ້ແລງເນາະ, ໝໍ້ຮ້ອນເນາະ, ມັນຈັ່ງບໍ່ໄດ້ດັງໄຟເນາະທຸກຄົນ, ມັນຈັ່ງບໍ່ໄດ້ຍາກ. ປັບໄຟທີ່ອຸນຫະພູມບໍ່ ປະມານປານກາງເນາະທຸກຄົນ. ໃສ່ນ້ຳມັນພືດໜ້ອຍໜຶ່ງ ພໍແລ້ວເນາະ, ໃສ່ນ້ຳມັນພືດໜ້ອຍໜຶ່ງເນາະທຸກຄົນ, ຖ້າໃຫ້ມັນຮ້ອນເນາະທຸກຄົນ. ບ່ວງອັນນີ້ທຸກຄົນ ຄົນ ເປັນໄປໄດ້ກໍຢາກໃຫ້ໃສ່ບ່ວງທີ່ມີກ້ານຫຸ້ມແບບນີ້ເປັນຢ່າງເນາະທຸກຄົນ ເພື່ອກັນໄຟເນາະ. ແຕ່ວ່າເຮົາບໍ່ມີເນາະ, ຈັບໃຈໃສ່ ຖ້າມັນຮ້ອນທຸກຄົນ. ຮ້ອນສ່ຳໃດເຮົາກໍເອົາລົງເນາະທຸກຄົນ, ບໍ່ຈຳເປັນຕ້ອງຮ້ອນຫຼາຍ ເພື່ອໃຫ້ຫົວຜັກທຽມເຮົາຫອມ. ກໍຄົນເນາະທຸກຄົນ ໃຫ້ກິ່ນມັນອອກ. ນີ້ແຫຼະເຄັດລັບທີ່ເຮັດໃຫ້ມັນຫອມເນາະທຸກຄົນ. ຄົນ ບາງຄົນຫຼາຍເນາະ, ຄົນໜ້ອຍໜຶ່ງກໍພໍ, ສ່ຳມັນຄຸກເຂົ້າກັນກໍພໍເນາະທຸກຄົນເນາະ. ຮ້ອນຄາວໜຶ່ງເຮົາກໍຊິເອົາຜັກລົງເນາະທຸກຄົນ. ເຮົາກໍເອົາຜັກທີ່ເຮົາລ້າງນີ້ເນາະ ລົງໄປເນາະທຸກຄົນ. ດຈະສຽງດັງໜ້ອຍໜຶ່ງເນາະທຸກຄົນເນາະ. ຄົນເລີຍທຸກຄົນ. ຄົນໃຫ້ເຂົ້າກັນ. ຄົນ ຄົນໃຫ້ເຂົ້າກັນເລີຍ. ຜູ້ໃດທີ່ມັກຫວານກໍໃສ່ນ້ຳຕານລົງໄປເນາະທຸກຄົນ. ຜູ້ໃດທີ່ມັກຫວານກໍໃສ່ນ້ຳຕານລົງໄປ. ແຕ່ວ່າເຮົາບໍ່ມີແບບຊີອິ້ວກັບຊອດຫອຍເນາະທຸກຄົນ. ຊີອິ້ວກັບຊອດຫອຍມັນເບິດແລ້ວເນາະ. ເຮົາກໍໃສ່ຂອງທີ່ເຮົາມີເນາະ, ມີແຕ່ເກືອ, ໃສ່ເກືອກັບນ້ຳຕານນະ ກໍພໍເນາະທຸກຄົນ. ຖ້າໃຜມີເຄື່ອງປຸງກໍໃສ່ເນາະ, ແຕ່ເຮົາມີເທົ່ານີ້ເນາະ. ທຸບໄຂ່ໃສ່ລົງໄປ. ໄຂ່ໃສ່ຕົວ ໂຕຊິໃສ່ສອງໜ່ວຍເນາະ. ເອົາລະທຸກຄົນ ມາກິນເຂົ້ານຳກັນເນາະທຸກຄົນ. ມາ ມາ ແດກໜຶ່ງນີ້ ຈຸບ ຊົງແຊບພໍດີເວີຍ. Very good. ແຊບອີ່ຫຼີພີ່ນ້ອງ. ຢ່າລືມເອົາໄປເຮັດເນາະທຸກຄົນເນາະ. ສູດນີ້ຮັບຮອງແຊບແລ້ວກໍອີ່ມເນາະທຸກຄົນ. ໂອເຄທຸກຄົນ ກໍຈົບໄປແລ້ວເນາະທຸກຄົນ ກ່ຽວກັບການກິນເນາະທຸກຄົນ. ທຸກຄົນທີ່ມັກ ບໍ່ມັກເຮັດກິນ ຖືວ່າຄລິບເມນູນີ້ກໍເຮັດງ່າຍໆເນາະທຸກຄົນເນາະ ກໍບໍ່ໄດ້ຍາກເນາະທຸກຄົນ. ເວລາທີ່ເຮົາຢາກກິນເຂົ້າຕອນເດິກ ຫຼືວ່າບໍ່ມີຫຍັງກິນໃນຕູ້ເຢັນ ກໍພໍໄດ້ເຮັດເນາະ, ມີຜັກມີໄຂ່ກໍພໍໄດ້ເຮັດໄດ້ເນາະທຸກຄົນ. ຖ້າທຸກຄົນມັກຄລິບນີ້ ກໍຢ່າລືມກົດ Subscribe ກົດກະດິ່ງ ເພື່ອບໍ່ໃຫ້ພາດຄລິບໃໝ່ໆ ແລະຢ່າລືມກົດໄລກົດແຊພວກເຮົາເນາະ ເພື່ອເປັນກຳລັງໃຈໃຫ້ຂ້ອຍເນາະທຸກຄົນເນາະ. ຖ້າຢາກໃຫ້ໂຈມາເຮັດຄລິບກ່ຽວກັບການກິນອາຫານອີກ ກ່ຽວກັບການເຮັດອາຫານ ແລະການກິນອາຫານ ຢ່າລືມຄອມເມັນໄວ້ດ້ານລຸ່ມນີ້ເນາະທຸກຄົນ. ຂອບໃຈເນາະທຸກຄົນທີ່ເບິ່ງຈົນຈົບ. ບາຍບາຍ. ໂອ້ຍ ອີ່ມແຮງແລ້ວຊ່ວງນີ້.